ສົດໆຮ້ອນໆເລີຍ ໄຟໄໝ້ຢູ່ປາກທາງ ຮ້ານອາໄຫຼ່ ຮ້ານຂາຍອາໄຫຼ່. ໂຕ ເອົາແຕ່ເຊົ້າແຕ່ສຽວແທ້ ລຸກແຮງໆ ແຮງຫຼາຍ ຮຸນແຮງຫຼາຍ. ຕາຍລະ ຕາຍລະ ແຕ່ເຊົ້າແຕ່ສຽວເລີຍ. ສາເຫດເກີດເພີງໄໝ້ນີ້ຍັງບໍ່ຮູ້ເທື່ອ ເພາະວ່າບໍ່ໄດ້ເຂົ້າໄປໃກ້ເນາະ ສາເຫດຍ້ອນຫຍັງ. ໂອ້ ນອນລຸກເບິດທຸກຄົນແລ້ວເນາະ ຄືຊິບໍ່ມີໃຜເປັນອັນຕະລາຍຢູ່ໃນເຮືອນເນາະ. ອາໄຫຼ່ ຂາຍເຄື່ອງຖັງນ້ຳມັນ ເຮືອນສອງຫຼັງຕິດກັນ ຈັດເລີຍ.